ມາ ໃຫ້ເບິ່ງກັນເນາະ. ອັນນີ້ຍອດປາຍໄຜ່ເນາະ ນີ້ຍອດໄມ້ໄຜ່ເນາະ. ອັນນີ້ເປົ້າທີ່ເຮົາຍິງເນາະ ຕົວນີ້. ມາ 177 ເນາະ. ໂອ້ ບໍ່ນິ່ງເວີຍ. ເຮັດຈັ່ງໃດອີ່ນິ່ງ ເຮັດຈັ່ງໃດຈະນິ່ງເນາະ. ໂດນເນາະ ໜຶ່ງ ສອງເນາະ. ສາມເນາະ. ໂອ້ ນັດນີ້ໄມ່ໂດນ ອາດຈະຫຼວມໄປໜ້ອຍໜຶ່ງເນາະ ແໜຫຼວມໄປໜ້ອຍໜຶ່ງ. ເອົາມາ ເອົາມາ ຕັ້ງມາ ເອົາດີໆ ອັນນີ້ ໂດນເນາະ. ໂອ້ ເອົາ ນັດນີ້ໂດນເດ້ ນັດນີ້ ຟັງສຽງນີ້ແຕ່ງໜຶ່ງອະ. ໂອ້ ຄັກເວີຍ ອັນນີ້. ໂອ້ ມາໂດນ ໃຫ້ເບິ່ງສະພາບເນາະ ຍິງເນາະ ໃສ່ໄປໃນດົນຟືນ ຫ້ອງຖ່າຍເອົາ. ໂອ້ຍ ສາທຸເລດເນາະ ເນາະ. ດຽວໃຫ້ຊູມເບິ່ງຊຸມໄຜ່ກ່ອນເນາະ ນີ້ ອັນນີ້ຊຸມໄຜ່ເນາະ ບ່ອນເຮົາຍິງກໍຄືຂາວໆ ຫວ່າງກາງນີ້ເນາະ ຂາວໆ ຫວ່າງກາງນີ້ເນາະ. ເບິ່ງໄລຍະເນາະ ຈັກແມັດເນາະ. ເອົາ ດຽວໆໆ ເນາະ. 170 ປາຍແມັດເນາະ 77 ແມັດເນາະ. ມັນຢາກສັ້ນໆ ໜ້ອຍໜຶ່ງເນາະ ວັດ. ອັນນີ້ກໍເປັນເວລາ 7 ໂມງຫຍັງແລ້ວ ຍັງຍິງຢູ່ ແຕ່ວ່າເບິ່ງຄືແຈ້ງເນາະ ແຕ່ວ່າມັນກະປາໄປ 7 ໂມງຫຍັງແລ້ວ. ໂອເຄແລ້ວເນາະ ໄລຍະນີ້ຖືວ່າໂດນໄປສ່ຳນີ້ກໍຖືວ່າສຸດໃຈແລ້ວເນາະ. ໄກເຕີບເນາະ 177 ແມັດເນາະ ກັບກະປ໋ອງນ້ຳໝາກພ້າວ. ທາງຂ້າງຫັ້ນແມ່ນຝາເປັບຊີເນາະ ແຕ່ບໍ່ກ້າຍິງ ມັນໄກເກີນໂພດເນາະ. ເຮົາຍິງມາກໍພຸ້ນ ຕູບພຸ້ນແຫຼະເນາະ ນີ້ ສະຖານທີ່ເຮົາຍິງເນາະ ນີ້ ທີ່ບໍ່ກ້າຍິງອັນນີ້ຍ້ອນວ່າມັນນ້ອຍໂພດເນາະ. ອັນນີ້ເນາະ ບາດແຜທີ່ເຮົາຍິງ ກະປ໋ອງນ້ຳໝາກພ້າວເນາະ ຍິງມາ ນີ້ ມັນຈະມີຕູບຢູ່ຫັ້ນເນາະ. ນີ້ເນາະ ຈະມີຕູບຢູ່ຫັ້ນເນາະ. ນີ້ ຊຸມໄຜ່ທີ່ເຮົາວັດມາເນາະ ຊຸມໄຜ່ນີ້ຊຸມໜຶ່ງ ນີ້ເນາະ. ເກັບເປົ້າກ່ອນ.